ຮະ? ດຽວ ເອົາຢູ່ໃສ? ຕັດຢູ່ບ່ອນຮົ່ມຫັ້ນ. ດຽວ ຕັດເສັ້ນນີ້ກ່ອນ ຈັ່ງໃສ່ເປົ້າແມ່ນບໍ່? ບໍ່ໄດ້ເອົາເປົ້າມາ. ອ້າວ ອ້າວ ວ່ານ້ອງເອົາ ຄິດວ່າໃສ່ເປົ້າກ່ອນແລ້ວກໍ ຕອນບຸນກິນແຈ້ງອາດຈະໄດ້ຖ່າຍ ແອບຖ່າຍຄລິບສັ້ນເຮົາຢູ່. ນາງຢູ່ນີ້ເດ້. ພະຍານາງ. ຮະ? ພະຍານາກ. ພະຍານາກ ມັງກອນນະ. ໂອ້ ຮະ? ພະຍານາກ ໄດ້ຍິນວ່າ ອີກຕື່ມ ເດືອນຫຍັງ? ຍ່າລາຍນະ ເດືອນ 8 ເນາະ 8 ເດືອນ 9 ເນາະ. ອໍ ໂຄດງາມເລີຍ. ຜູ້ບ່າວທັກມາຈີບແຖວ ໄດ້ຖາມຄ່າດອງ ແມ່ ຖາມຄ່າດອງ 1000 ກີບ 1000 ກີບກໍໄດ້ເນາະ ແມ່ນ້ອງປາເຢັງເນາະ. 500 ເທົ່າໃດກໍໄດ້ 200 ກີບ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາເຢັງເນາະ ນ້ອງປາເຢັງ ຈົບໆຫັ້ນ. ນົບມາແຕ່ໄກ ນົບມາແຕ່ໄກພຸ້ນ. ມາໝໍ້ກ່ອນ ບໍ່ໄດ້ຍິນສຽງ. ໂອ້ ຄ່ອຍໆມານະ ເມົານະ ນ້ອງປາເຢັງເມົາເບຍແລ້ວ ເຊຊ້າຍເຊຂວາມາ. ສະບາຍດີ ສະບາຍດີ. ບໍ່ເມົາ? ບໍ່ ບໍ່ໄດ້ກິນບໍ່? ບໍ່ໄດ້ກິນເບຍຈັກຈອກເລີຍ. ຕາແດງ ເຈັບ. ນີ້ນະ ບ່າວນຶກໄປໄຊຍະມາພີ່ນ້ອງ ແວະຫຼິ້ນນຳນ້ອງປາເຢັງກ່ອນເນາະ. ນ້ອງປາຍົງກໍໄປຫຼັກ 18 ໄປກິນເຂົ້າວ່າຊັ້ນ ກິນຕຳອີ່ຫຍັງ ສອງສ່ຽວກັບສ່ຽວດວງໃຈຫັ້ນ. ເລີຍມາຫານ້ອງປາເຢັງກ່ອນເນາະ. ນ້ອງປາເຢັງມື້ເຊົ້ານີ້ກໍໄປຊ່ວຍງານແຕ່ງງານ ຂອງໝູ່ ຂອງພີ່ນ້ອງແມ່ນບໍ່ ຫຼືວ່າສ່ຽວ ໝູ່ບໍ່? ໂດຍ. ອໍ ມື້ນີ້ກິນຈັກຈອກ? ກິນແຕ່ນ້ຳລ້າໆ. ຮະ? ກິນແຕ່ນ້ຳລ້າໆ ບໍ່ໄດ້ກິນເບຍຊ້ຳ. ໂດຍ. ອັນນີ້ເຂົາເອີ້ນວ່າຢາອີ່ຫຍັງນີ້? ຢາ ບໍ່ຮູ້. ຢາອັນທີ່ມັນຕິດຢູ່ກັບຕົ້ນໄມ້ຫັ້ນເນາະ ເຂົາເອີ້ນຢາຫຍັງ? ຢາຫົວເຫຼືອງບໍ່? ແມ່ນ້ອງປາເຢັງເຮັດເປັນຢາເນາະ. ແມວທີ່ກັດແມ່ນ້ອງປາເຢັງກໍຖືກລົດໃຫຍ່ເຂົາຕຳເສຍແລ້ວພີ່ນ້ອງເນາະ. ມື້ນີ້ບໍ່ກິນຈັກຈອກເລີຍ? ຮະ? ແທ້ໆນີ້ ບໍ່ຕ້ອງຕົວະນະວ່າ ກໍວ່າແທ້ໆ ກິນກໍກິນ. ແທ້ ບໍ່ໄດ້ກິນ. ຄືບໍ່ກິນຊັ້ນນະ? ເປັນຫຍັງ? ຮະ? ບໍ່ຢາກ. ບໍ່ຢາກ. ລ້າງຕີນກ່ອນ ເປື້ອນໝົດນະ. ເປື້ອນໝົດ. ມື້ນີ້ບໍ່ແມ່ນເຂົ້າອັນເສັງຄືນນະ? ຮະ? ຕອນແລງນະ ບໍ່ແມ່ນເຂົ້າເສັງຄືນນະ? ຜູ້ທີ່ຕົກອັນນະ ສອບເສັງຕົກແລ້ວເຂົ້າເສັງຄືນ ບໍ່ແມ່ນນະ? ບໍ່ຮູ້ກັນ. ນ້ອງຢູ່ໃສກໍຄືບໍ່ໄດ້ຍິນສຽງເພງນະ? ຮະ? ຢູ່ລຸ່ມພຸ້ນແລ້ວ. ເອົ້າ ນ້ອງຄືບໍ່ເອົາລົດໄປມື້ກີ້ນະ? ໄກເດ້ນ້ອງ. ໄກເດ້. ຢູ່ທາງ ຍ່າງນຳຕາທຸນເຂົາເຈົ້າກໍເລີຍບໍ່ໄດ້ຂີ່ລົດ. ຢູ່ທາງໄປບ້ານຫ້ວຍຊາກພຸ້ນບໍ່? ແມ່ນ. ອໍ ກິນເຂົ້າແລ້ວ? ກິນແລ້ວ. ກິນ ເຂົາເຮັດອີ່ຫຍັງກິນຢູ່ດອງ? ເຂົາກະ ຖ່າຍມາໝົດກັນລະ ຫຼາຍເມນູ. ຖ່າຍໃກ້ແລ້ວ ເວລາລົງຢູທູບແລ້ວມັນຄືວ່າມົວໄວ້ ບໍ່ແຈ້ງ FC ທວງຕະຫຼອດ. ນີ້ ນາງ ຖ່າຍມາທາງນີ້. ອ້າວ ຮະ? ອ້າວ ບໍ່ແມ່ນ. ພັກຜ່ອນລົດກ່ອນພີ່ນ້ອງເນາະ. ຈັກລົດຮ້ອນໂພດເນາະ ເດີນທາງໄກ. ພັກຜ່ອນເຮືອນນ້ອງປາເຢັງກ່ອນ. ອ້າວ ເອື້ອຍລີກັບອ້າຍໜຶ່ງກິນເຂົ້າລະ? ກິນແລ້ວເດ້ ກິນຢູ່ອັນບ້ານອີ່ຫຍັງເກາະ ບ້ານນ້ຳຕວນ ບ້ານນ້ຳລຽບອີ່ຫຍັງ ອັນເຟີຢູ່ຫັ້ນ. ເຖິງເດີນທາງມາ ບໍ່ໄດ້ກິນ ໄປກິນເຂົ້າຢູ່ໃນຊິ. ກິນໄຂ່ບໍ່? ຮະ? ກິນອີ່ຫຍັງ? ກິນເຂົ້າຢູ່ໃນ. ກິນໄຂ່ຊິ. ວ່າ ກິນໄຂ່ຢູ່ໃນຊິ. ກິນເຂົ້າ. ອາຍາຍັງບໍ່ໄດ້ກັບບ້ານເທື່ອເນາະ ບໍ່ໄດ້ກັບອັນຫາ ແມ່ນ ເມຍເທື່ອເນາະ. ແມ່ນ. ບໍ່ຄິດຮອດເມຍບໍ່? ອ້າຍຖ້າຄິດຮອດແລ້ວ. ບໍ່ຄືກັນ ປະມານ 2-3 ມື້ນີ້ແຫຼະ ອ້າຍກໍຊິໄປແລ້ວ. ໄປ ອາຍາຢູ່ກັບເມຍຢູ່ແຂວງຫຍັງກໍ ອ້າຍລືມແລ້ວ. ຢູ່ຫຼວງນ້ຳທາ. ອ້າຍຢູ່ຫຼວງນ້ຳທາ. ອ້າຍຄິດວ່າບໍລິຄຳໄຊ. ຄືດຽວອາຍາຢູ່ຫຍັງ ຢູ່ໃສເນາະ? ຫຼວງນ້ຳທາ. ຫຼວງນ້ຳທາເນາະ. ໂດຍ. ໄກໄດ໋ເນາະ. ແມ່ນ. ໄກ ໄກ. ແຕ່ນີ້ໄປຫຼວງນ້ຳທາປະມານ ປະມານຈັກມື້? ປະມານ 10 ຊົ່ວໂມງ. 10 ຊົ່ວໂມງເນາະ. ໂດຍ. ທາງຍາກເນາະ. ແມ່ນ. ລົດເກັງນີ້ມັນເຕ້ຍຈັກໜ້ອຍ ຕ້ອງຄ່ອຍໄປເນາະ ຄັນຄຸມຫຼາຍໄປຍາກ. ແມ່ນແຫຼະ. ຕ້ອງແມ່ນຣີໂວກ່ອນ. ມື້ໃດນ້ອງປາເຢັງຊິຊື້ຣີໂວ? ບໍ່ມີເງິນ. ເກັບເງິນໄດ້ຫຼາຍແລ້ວບໍ່? ງານແຕ່ງງານຂອງເພື່ອນນ້ອງປາເຢັງເນາະ. ແມ່ນ. ລາວບໍ່ເຂົ້າໂຮງຮຽນບໍ່ຊັ້ນນະ? ເຂົ້າ ແຕ່ວ່າເອົາຜົວແລ້ວ. ອ້າວ ທັງຮຽນທັງເອົາຜົວນະ? ບໍ່ຮູ້ຄືກັນ. ເອົາຜົວແລ້ວ. ເອີ ເອົາຜົວແລ້ວ. ແບບເສັງໝົດພາກຮຽນໜຶ່ງແລ້ວ ລາວກໍເອົາເລີຍຊີ້. ເອົາອອກເລີຍ. ແມ່ນ. ຄືບໍ່ເອົາໃບປະກາດກ່ອນ? ບໍ່ຮູ້ຄືກັນ. ຢ່າເນາະ ຄືອ້າຍນີ້ ອ້າຍຍັງບໍ່ໄດ້ເອົາໃບປະກາດປະລິນຍາຕີຊ້ຳ ຍັງອີກແຕ່ 2-3 ເດືອນ. ອ້າຍບໍ່ສະບາຍເດ້ ຈຳເປັນ ຝຶກງານບໍ່ໄດ້ ເຈັບຫຼັງ ກະດູກທັບເສັ້ນປະສາດ. ໄດ້ໜີມາປົວຢູ່ລາວ ປົວຢູ່ຫວຽດກໍບໍ່ຄ່ອຍດີ ກັບມາລາວ ດີຂຶ້ນໜ້ອຍໜຶ່ງຢູ່ລາວ. ແລ້ວອາຈານຫວຽດນາມໂທຫາອ້າຍຕະຫຼອດ ທຸກເທື່ອ ທຸກມື້ ທຸກເຊົ້າທຸກແລງ. ນ້ອງກັບມາຊາ ກັບມາຊາ ຊິຈົບແລ້ວ ເອົາໃບປະກາດກ່ອນ ກັບມາຊາ. ອ້າຍກໍດື້ຂະໜາດ ບໍ່ໄປ ຍອມໄປ ເຮັດວຽກຢືນ 8 ຊົ່ວໂມງ ໄດ້ນັ່ງພັກຜ່ອນແຄ່ 5 ນາທີ ກິນເຂົ້າ 15 ນາທີ ເຮັດວຽກຕໍ່ ເຮັດວຽກແຕ່ເຊົ້າ 6 ໂມງ 7 ໂມງ 8 ໂມງ. ແມ່ນ້ອງປາເຢັງເຮັດຫຍັງມື້ກີ້ ຄືວ່າເຮືອໄລ່ໄຂ່ແຕກ? ບໍ່ຮູ້ຄືກັນ ນ້ອງກະໄປເຮືອນໝູ່ແລ້ວ ນ້ອງກໍບໍ່ຮູ້ຄືກັນ. ອໍ ຄົນຫຼາຍບໍ່ຢູ່ດອງນະ? ຫຼາຍ. ຫຼາຍ ແຕ່ວ່າມາກັບກ່ອນແລ້ວ. ບໍ່ກິນເບຍແລ້ວຢູ່ຫັ້ນບໍ່ມ່ວນ. ຄືບໍ່ກິນເລີຍ? ອ້າຍນຶກຊື້ໃຫ້ກິນບໍ່? ບໍ່ ເຮົາກິນສອງຄົນນະ. ຮະ? ຄົນລະປ໋ອງນະ ກິນບໍ່? ບໍ່ ລອງເບິ່ງ ເບິ່ງນ້ອງກິນເບຍເບິ່ງເປັນຈັ່ງໃດນະ ເວລາເມົາມານີ້. ບາງທີເຕັ້ນກ່ອນອ້າຍນຶກເນາະ ຮ້ອງເພງກ່ອນອ້າຍນຶກ. ເອີ ພໍດີນ້ອງເຢງກໍນຸ່ງສິ້ນເນາະ ເຄື່ອງສຸພາບ ໄດ້ໄປງານແຕ່ງ ງານແຕ່ງງານຂອງສ່ຽວຂອງເພື່ອນເນາະ. ແມ່ນ. ໝູ່ຈັກປີກໍ 17 ປີ 18 ປີຄືກັນນະ. ແມ່ນ. 18 ປີຄືກັນເນາະ. ແມ່ນ. ເອົາຜົວຢູ່ບ້ານນີ້ບໍ່? ບ້ານນ້ຳເຮຍ. ນ້ຳເຮຍ. ໂອ້ ແມ່ນ ສ່ວນຫຼາຍເອົານ້ຳເຮຍເນາະ. ແມ່ນ. ນ້ຳຫຍາບກໍມາເອົາຜົວຢູ່ນ້ຳເຮຍກໍຫຼາຍ. ແມ່ນ. ຄືອັນເອື້ອຍຂອງນ້ອງນາລີ ລາວກໍເອົາຜົວຢູ່ນ້ຳເຮຍ ມາຢູ່ນຳຜົວ. ອາຍາບໍ່ໄປດອງບໍ່? ອາຍາບໍ່ໄປ. ຄິດວ່າແມ່ນດອງຢູ່ເທິງນີ້ ສຽງເພງ. ບໍ່ແມ່ນ ຢູ່ລຸ່ມພຸ້ນແລ້ວ. ຈັກໜ້ອຍຊິກັບໄປບໍ່? ຊິກັບໄປດອງບໍ່? ບໍ່ໄປ ຫຼືວ່າຊິນອນ? ຫື? ຊິເຮັດຫຍັງ? ກະຢູ່ເຮືອນນີ້ເຮັດວຽກ ຄັນວ່າບໍ່ໄປໂຮງຮຽນກະຢູ່ເຮືອນນີ້ເຮັດວຽກ. ເຮັດກະໄປ. ເອົ້າ ເຮັດຫຍັງກະເຮັດນະ. ແຕ່ຕອນນີ້ແຮບໍ່ມີເທື່ອ. ຫື? ຕອນນີ້ແຮບໍ່ມີເທື່ອ. ຕອນນີ້ບໍ່ມີເທື່ອ. ມີ. ພາອ້າຍເຮັດຫຍັງກະໄດ້ປະ? ອ້າຍຢາກເຮັດວຽກນີ້ຕອນນີ້ນະ. ໄດ້. ໄປ ຍົກຫຍັງກະໄດ້ໄປ. ຍົກຕັ່ງ ຍົກອີ່ຫຍັງ. ຫື? ໄດ້. ຮະ ອ້າຍຢາກເຮັດຫຍັງ? ຮະ? ໃສ່ເລີຍນະ ໃສ່ກັບອ້າຍນະ ອ້າຍລອງເຮັດເບິ່ງນະ. ໄດ້. ນ້ອງກະຮຽນໝັ່ນຂະຫຍັນໃຫ້ອ້າຍເດີ ອ້າຍຂີ້ຄ້ານພຸ້ນນະ. ເພິ່ນຊິໄປຕັດບອນນີ້ນະ. ອ້າວ ໄປ ຊິໄປຕັດບອນ. ເອີ ເອີ ໄປ. ດຽວປ່ຽນເຄື່ອງກ່ອນ. ປ່ຽນເຄື່ອງກ່ອນເດີ. ນ້ອງໄປປ່ຽນເຄື່ອງກ່ອນ. ແມ່ເດ້? ແມ່ ສະບາຍດີແມ່. ແມ່ນັ່ງ. ໂດຍ ສະບາຍດີ. ສະບາຍດີແມ່. ຂະໜາດນ້ອງປາເຢັງກໍຍັງ ຍັງກໍ ຂະໜາດນ້ອງປາເຢັງຢູ່ນີ້ກໍຍັງທັກທາຍແມ່ລາວ ສະບາຍດີແມ່ ໃຫ້ແມ່ສະບາຍດີ. ແມ່ນ້ອງປາເຢັງກຳລັງຫວີຜົມຢູ່. ໃຫ້ນ້ອງປາເຢັງປ່ຽນເຄື່ອງກ່ອນ ເຮົາຊິໄປຕັດບອນເນາະ. ສະບາຍດີສາວລີ. ສະບາຍດີ. ແມ່ນສາວລີບໍ່? ບໍ່ ໃສ່ໜ້າກາກບໍ່ເຫັນເລີຍ. ແມ່ນ້ອງປາເຢັງເນາະ. ແມ່ນ້ອງປາເຢັງກິນເຂົ້າແລ້ວບໍ່? ຂະໜົມໄຂ່. ຂະໜົມໄຂ່ ຂະໜົມໄຂ່ກ່ອນ. ເອົາສອງ ມີກ້ວຍສອງອັນບໍ່? ຂະໜົມໄຂ່. ຂອບໃຈເດີ. ອາເຈ. ອາເຈ ອາເຈ ໃຫ້ລົມເປົ່າ. ນ້ອງປາເຢັງກໍເວົ້າພາສາມົ້ງກໍໄດ້ເນາະ. ໄດ້. ບໍ່ໄດ້ຕິ? ໄດ້. ລອງເວົ້າເບິ່ງດູ. ກິນເຂົ້າວ່າຈັ່ງໃດ? ເຈົ້າຂອງພາສາ ຫຍອກນ້ອງປາເຢັງຊື່. ໃສ່ໝວກ ຊິໄປຕັດບອນເນາະ. ສາລີກໍໃສ່ ນ້ອງປາເຢັງກໍໃສ່. ຕັດຢູ່ໃສ? ບ່ອນເກົ່າຫັ້ນບໍ່? ມີລາຍແລ້ວບໍ່? ເອົາ ນີ້ເປົາ ມໍລະດົກຫຼາຍໂພດ ນ້ອງປານ. ມໍລະດົກຫຼາຍໂພດເນາະ. ມໍລະດົກອີ່ພໍ່ອີ່ແມ່ຫຼາຍໂພດ. ນີ້ ທາງນີ້ ໄປ ໄມ້ກໍໄດ້. ມື້ອື່ນຍັງຂາຍບໍ່ ມັນແກ້ວນະ? ແມ່ນ. ມື້ນີ້ໃຫ້ແມ່ພໍ່ເຂົາສະບາຍຊິ. ມື້ອື່ນນ້ອງປາເຂົາໄປຂາຍ. ນ້ອງປາລັກເບຍເຂົ້າມາ ແມ່ນບໍ່? ຮະ? ນ້ອງປາລັກເບຍເຂົ້າມານະ. ນ້ອງປາກໍບອກເຂົາແລ້ວເດ້. ຮະ? ນ້ອງປາກໍບອກເຂົາແລ້ວ. ນີ້ ອ້າຍເວົ້າຢອກຊິເດ້ ບໍ່ແມ່ນ ແມ່ນຂອງອາຍານນະ. ຜູ້ໃດ? ຮະ? ວ່າເບຍນະ. ເອົາເບຍ ເບຍຂອງໃຜນະ? ເບຍໃຜ? ເບຍ. ເອົ້າ ໃສ່ເປົາຫວາ? ກ້ວຍເດ້. ເອີ ເອົາໃສ່ເປົາ. ບໍ່ໃສ່ ເອົາເປກ້ວຍເດ້. ໂອ້ ມັນຈຶ່ງງາມ. ເອົາກ້ວຍໄປນຳ. ເອົາອັນໜຶ່ງໄປກໍໄດ້. ເອົາກ້ວຍກໍໄດ້ຊັ້ນນະ. ມາ ເດີ ໜັກເນາະ. ຍັງບໍ່ໄດ້ໃສ່ບອນເທື່ອ ໜັກແລ້ວ. ໄປ ໄປທາງກໍໄດ້ອະ. ນ້ອງປາເຢັງກິນເຂົ້າແລ້ວຕິ? ກິນແລ້ວ. ກິນຊີ້ນໝູຢູ່ງານດອງຕິ ແມ່ນບໍ່? ແມ່ນ. ໄປ ສາວລີໄປກ່ອນ. ເຂົ້າໂພດອັນນີ້ກໍຊື້ແມ່ນບໍ່? ຊື້ເອົາບໍ່? ແມ່ນ. ຊື້ເອົາລ້ຽງ ເກືອເປັດເກືອໄກ່ເນາະ. ແມ່ນ. ໂອ້ ເປັດຄືວ່າຢູ່ທາງນອກຊັ້ນນະ ຢູ່ນອກລົກຊັ້ນນະ. ມູນມໍລະດົກພໍ່ແມ່ນ້ອງປາເຢັງນີ້ຫຼາຍເດ້ເນາະ. ທັງຕົ້ນໄມ້. ແມ່ນ. ເອົ້າ ໃສ່ບອນນະ. ນີ້ ບໍ່ມີຈັກຕົ້ນຊ້ຳນີ້. ປາດ ເຮັດສິ່ງ ແຕ່ວ່າຢູ່ນີ້ນ້ອຍໂພດ. ຫື? ຢູ່ນີ້ນ້ອຍໂພດ. ອໍ ໄປ ນີ້ບໍ່? ຕັດ. ໃບມັນກໍເອົາເນາະ. ອຶບ ເຂົ້າມາ. ເອົ້າ ແຕ່ກີ້ກໍເລີ່ມມີນ້ຳເດ້ເນາະ. ແມ່ນ. ມັນເລີ່ມແຫ້ງແລ້ວເດ້ບັດນີ້. ຮະ? ດຽວ ເອົາຢູ່ໃສ? ຕັດຢູ່ບ່ອນຮົ່ມຫັ້ນ. ໄປ. ໂອ້ ຟືນເດ້ນີ້ ແມ່ນບໍ່? ແມ່ນ. ເອີ ມື້ແລງນີ້ນ້ອງປາເຢັງເອົາຟືນໄປ. ບໍ່ແມ່ນ. ຕົວນີ້ມັນບໍ່ລຸກຕິ ແມ່ນອັນນີ້ກໍ ໃສ່ກໍຕົ້ນອັນນັ້ນນະ ມັນບໍ່ມີໃບເນາະ. ຕັດຕົວນີ້ເລີຍ. ແມ່ນອັນໄມ້ອັນໝາກສົມຟາດນັ້ນຕິ ໝາກສົມຟາດສົມຟົດອັນນະ. ບໍ່ຄືກັນ. ອາດຈະຕັດຢູ່ທາງນີ້ເດີ. ໂດຍ. ກໍຕັດທາງນີ້ ເຮົາຕັດນຳກັນກໍໄດ້. ນຳກັນເນາະ ໃຫ້ສອງຄົນເນາະ. ດຽວ ຕັດເສັ້ນນີ້ກ່ອນ ຈັ່ງໃສ່ເປົ້າແມ່ນບໍ່? ບໍ່ໄດ້ເອົາເປົ້າມາ. ອ້າວ ອ້າວ ວ່ານ້ອງເອົາ ຄິດວ່າໃສ່ເປົ້າກ່ອນ ແລ້ວກໍເອົາຍົກເປົ້າໃສ່ນີ້ຊີ້ນະ. ອັນນີ້ກ່ອນກໍໄດ້. ເບິ່ງດູ ໄດ້ບໍ່? ນີ້ ອັນນີ້ເຂົາເອີ້ນວ່າບ່ອນດຳ. ພາສາມົ້ງເຂົາເອີ້ນວ່າຈັ່ງໃດ? ກໍເດ້. ຮະ? ກໍເດ້. ກໍເດ້. ແມ່ນ. ກໍເດ້ ກໍເດ້ ກໍເດ້. ເອົາ ໃບມັນກໍເອົາໝົດເນາະ ນ້ອງປາເນາະ. ແມ່ນ ເອົາໝົດ. ແກ່ກໍເອົາເນາະ. ຮະ? ແກ່ກໍເອົາເນາະ. ເອົາ. ໂຕອັນແກ່ມັນນະ. ວ່າໂຕເຫຼືອງກໍບໍ່ເອົາເດີ ໃບເຫຼືອງໆ ກໍບໍ່ເອົາ. ອໍ ໂຕທີ່ເອົາບໍ່? ເອົາ. ມີແຕ່ອັນນັ້ນເນາະ ເອົາເນາະ ເຫຼືອງໆ ຫັ້ນເນາະ. ອໍ ໝູໃຫຍ່ຫັ້ນຂາຍແລ້ວບໍ່? ຍັງ. ຍັງຢູ່ຄືເກົ່າ. ແມ່ນ. ມັນບໍ່ມີລູກບໍ່? ບໍ່. ອ້າວ ມັນມີຕົວແມ່ຊ້ຳ. ຮະ? ມັນບໍ່ມີຕົວແມ່ ມີແຕ່ຕົວຜູ້ຕິ? ໝູໃຫຍ່ອັນນ້ອງປາໃຫ້ເຮົາອາດໄປເບິ່ງມື້ນັ້ນນະ. ໂຕນັ້ນກໍ ໄດ້ຈັກເດືອນແລ້ວ? ໄດ້ 5-6 ເດືອນທີ່ຜ່ານມາ. ບໍ່ໄດ້ຂາຍ. ໄດ້ຂາຍກະເອົາໄວ້ຂາຍຍາມງານແຕ່ງງານຂອງນ້ອງປາເຢັງເນາະ ແມ່ນບໍ່? ຫື? ຂາຍຕອນງານດອງນ້ອງເນາະ. ບໍ່ມີຄົນເອົາເດ້ຊິ. ຮະ? ບໍ່ມີຄົນເອົາເດ້ ບໍ່ໄດ້ຂາໝູເລີຍຕິນະ. ໂອ້ຍ ບໍ່ມີຄົນເອົາດອກ. ຕົວເອງຫາກເລືອກ. ຮະ? ຕົວເອງຫາກເລືອກຫຼາຍກໍບໍ່ມີຄົນເອົາດອກ. ເລືອກຫຼາຍແນວໃດ? ແຕ່ເຂົາເລືອກນ້ອງເອງ. ເອົາ ນ້ອງປາບໍ່ໃສ່ຖົງມືຊ້ຳບໍ່? ຮະ? ບໍ່ໃສ່ຖົງມືຊ້ຳ? ບໍ່ໄດ້ໃສ່ຊ້ຳ. ຮະ? ບໍ່ໄດ້ໃສ່ຊ້ຳ ບໍ່ເປັນຫຍັງ. ຮະ? ແບບນີ້ບໍ່? ຮະ? ໄດ້ບໍ່ສ່ຳນີ້ນະ ນ້ອງປາ? ໄດ້. ມື້ນີ້ໄປງານດອງມ່ວນບໍ່? ກະມ່ວນແດ່ໜ້ອຍໜຶ່ງ. ຄົນທີ່ກິນເຫຼົ້າກິນເບຍນີ້ມ່ວນເນາະ. ແມ່ນ. ນ້ອງປາບໍ່ກິນເຫຼົ້າກິນເບຍນີ້ບໍ່ມ່ວນເນາະ. ເຂົາກິນເບຍເຂົາເມົາແລ້ວເຂົາເຕັ້ນນະ. ແມ່ນ. ຢູ່ບ້ານອ້າຍພຸ້ນ ອັນມີບ່ອນອັນຂຽວອັນລາຍນະ ໃຫຍ່ໆ ສູງ. ບ່ອນຂຽວນະ ແຕ່ບໍ່ມີໃຜເອົາ ມັນຢູ່ໃກ້ນະ. ຫື? ມ່ວງໄຂ່ ມ່ອນໄຂ່ນະ. ແມ່ນ. ນ້ອງກິນບໍ່ລີ? ສາວລີກິນບໍ່? ມື້ນັ້ນເມົາບໍ່? ມື້ແລງ ມື້ງານ ງານວັນເກີດນ້ອງປາເຢັງ. ເມົາບໍ່? ບໍ່ກິນເບຍ ບໍ່ໄດ້ກິນເບຍເດ້. ບໍ່ ເມົາເປັບຊີບໍ່? ຮະ? ເມົາເປັບຊີບໍ່? ເອີ ເມົາເປັບຊີ. ບໍ່ໃສ່ຖົງມືມາເດ້ເນາະ ເມື່ອກີ້ເນາະ ມືນ້ອງປາເຢັງເປື້ອນໝົດແລ້ວ. ຫຶ? ມືນ້ອງປາເຢັງເປື້ອນໝົດແລ້ວ ບໍ່ໃສ່ຖົງມືມາເດ້. ບໍ່ມີບໍ່? ມີບໍ່? ມີ ມີ. ຫຶ? ແຕ່ວ່າປົກກະຕິກໍບໍ່ໄດ້ໃສ່ມາ. ເຮັດວຽກຕະຫຼອດເນາະ ມີວຽກຕະຫຼອດເນາະ ແມ່ໃຊ້ວຽກຕະຫຼອດບໍ່? ແມ່ນ ມີວຽກຕະຫຼອດ. ເອົາຜົວໄປນີ້ແຮ່ງມີວຽກຫຼາຍເນາະ. ແມ່ນແຫຼະ. ມີລູກມາແຮ່ງເຮັດວຽກຫຼາຍບໍ່? ມີລູກມາແຮ່ງມີວຽກຫຼາຍ. ຄັນບໍ່ເຮັດວຽກແລ້ວຢູ່ບໍ່ໄດ້ເນາະ ແມ່ນບໍ່? ຮະ? ອົານ້ອງປາເຢັງເຕັມລະ. ອ້າຍເຮັດລະອຽດເດ້ ນ້ອງປາເຢັງຊອຍ ແມັດໜຶ່ງ ແມັດໜຶ່ງ ມື້ນີ້ຕັດເຄິ່ງ ແມັດໜຶ່ງ ແມັດໜຶ່ງ. ເອົ້າ ປົກກະຕິກໍເຮັດແບບນີ້ເດ້. ມື້ນີ້ບໍ່ມີຄລິບລົງແລ້ວ ມາຫານ້ອງປາເຢັງ. ຫື? ຢ້ານ FC ຄິດຮອດ. ມື້ແລງຊິບໍ່ມີຄລິບລົງແລ້ວ. ມາຖ່າຍນ້ອງປາເຢັງ. ພາສາຈີນ ບອນນີ້ວ່າຈັ່ງໃດນະ? ບໍ່ຮູ້ ຮຽນບໍ່ຮອດ. ບໍ່ຮອດເທື່ອນະ. ເຕັມແລ້ວນະ? ຮະ? ເຕັມແລ້ວບໍ່? ເຕັມແລ້ວ ນ້ອງປານນະ. ມາ ຊ່ວຍອ້າຍບາດນີ້ນະ. ໄດ້. ໝູໃຫຍ່ຄັກເນາະ. ຈັກໂຕກໍ ສາມໂຕແມ່ນບໍ່? ຮະ? ສີ່ໂຕບໍ່ ໝູໃຫຍ່ຫັ້ນນະ? ຍັງແຕ່ໂຕດຽວ. ຮະ? ຍັງແຕ່ໂຕດຽວ. ຍັງໂຕດຽວ. ເອົາ ມື້ນັ້ນຄືວ່າເຫັນສອງສາມໂຕພຸ້ນເດ້. ເອົາໂຕໜຶ່ງກິນດອງເອື້ອຍແລ້ວ. ອໍ ເອົາໂຕໜຶ່ງຄາກິນທ່ຽງ. ຄາງານດອງເອື້ອຍໄຊລາວ. ແມ່ນ. ລະວັງອັນນີ້ມັນຄາຍກໍ ນ້ອງປາ. ຫຍ້າອັນນີ້ນະ ຄາຍ. ງົວກິນຢູ່ບໍ່? ບໍ່. ນ້ອງປາບໍ່ມີງົວເນາະ? ບໍ່ໄດ້ລ້ຽງງົວນະ? ບໍ່ ບໍ່ລ້ຽງ. ລ້ຽງແຕ່ເສືອເນາະ. ຫຼືວ່າລ້ຽງຜູ້ບ່າວ? ລ້ຽງແຕ່ເສືອ ລ້ຽງແຕ່ງູຊິວ່າ. ລ້ຽງແຕ່ໝາ ແມວກໍເສຍແລ້ວເນາະ. ລົດໃຫຍ່ຢຽບມັນນະ. ຫື? ແມວທີ່ກັດແມ່ນ້ອງປາເຢັງຫັ້ນຫວາ? ເສຍແລ້ວ ຕາຍແລ້ວ. ຕາຍແລ້ວ. ມັນລົດຢຽບແມ່ນບໍ່? ໄດ້ຍິນແມ່ນ້ອງເວົ້າມື້ກີ້. ແມ່ວ່າ ລາວແລ່ນມາແບບຂ້າມທາງຊີ້ນະ ແລ້ວລາວຕຳລົດຊີ້. ຮະ? ລາວ ບໍ່ແມ່ນລົດຕຳ ບໍ່ແມ່ນລົດຕຳ ມີແຕ່ແມວຕຳ ແມວຕຳລົດ. ເອີ ແມວແລ່ນມາຕຳລົດ. ໂອ້ ແມວຜິດເນາະ. ແມວຜິດ. ຄັນນ້ອງປາເຢັງ ສົມມຸດອະນາຄົດນີ້ມີຜົວແລ້ວ ຊິເອົາລູກຈັກຄົນຈຶ່ງຊິງາມນະ? ຍັງບໍ່ຮູ້ເລີຍ. ຕົວຢ່າງຊື່ ຕົວຢ່າງ ຖ້າເອົາ ສົມມຸດມີຜົວອີ່ຫຍັງມາໃນອະນາຄົດນະ. ຮະ? ຈັກຄົນ? ຍັງບໍ່ໄດ້ຄິດເທື່ອ. ເອົາ 10 ຄົນເອົາເນາະ ບໍ່ເອົາຕ້ອງເອົາຫຼາຍ. ບໍ່ເອົາຫຼາຍ ເອົາແຕ່ 10 ຄົນຊີ້ຫວາ. ແມ່ນ ບໍ່ເອົາຫຼາຍ 10 ຄົນ. ເອົາຫຼາຍນີ້ບໍ່ລອດລ້ຽງ. ເອົາຫຼາຍລຳບາກ ເອົາແຕ່ 10 ຄົນເອົາເນາະ. 10 ຄົນເອົາ. ນ້ອຍສຸດແລ້ວ 10 ຄົນ. ແຕ່ກີ້ພໍ່ແມ່ອ້າຍກໍຍັງເອົາ 10 ຄົນ ເກົ້າຄົນ 10 ຄົນ. ອ້າຍແມ່ນລູກຜູ້ທີຫຍັງ? ຊາຍຫຼ້າ. ຊາຍຫຼ້າ. ຊາຍຫຼ້າ ເຖົ້າແລ້ວ. ເຖົ້າແລ້ວ. ວ່າລູກຊາຍຫຼ້າເຖົ້າຊີ້ຕິ. ເວົ້າຫຍອກ ເວົ້າຫຍອກ. ບໍ່ ຜູ້ສາວນ້ຳປຸ້ຍວ່າອ້າຍນີ້ ອ້າຍ 17 ປີ ຕົວອ້າຍດີໃຈເສີຍ. ມື້ນັ້ນເຫັນອັນຜູ້ສາວນ້ອຍຢູ່ນ້ຳປຸ້ຍຫັ້ນເດ້. ມື້ນີ້ເຂົ້າໂຮງຮຽນບໍ່? ເຂົ້າ. ຄືບໍ່ໄປໂຮງຮຽນ? ບໍ່ຢາກໄປ. ມາພາກັນມາເຕັ້ນຕິກຕັອກຢູ່ແຄມນ້ຳປຸ້ຍຫັ້ນນະ. ຢູ່ກ້ອງຂົວ ຢູ່ທາງເທິງຂົວ. ມີນ້ອງຄົນໜຶ່ງຫັ້ນ ອ້າຍຖ່າຍຄລິບສັ້ນລົງແລ້ວ ຄົນເບິ່ງ 400,000 ແລ້ວ. ຫາກໍລົງມື້ວານນີ້ ຢູ່ເຟສນະ. ດີໃຈຂະໜາດ ຊິເປັນຄົນດັງແລ້ວ. ນ້ອງໄປແຊຢູ່ສະຕໍຣີອີ່ຫຍັງຕ່າງໆ. ຕອນນີ້ຮອດ 500,000 ແລ້ວຕິ. ມື້ອື່ນອາດຈະຮອດ 1 ລ້ານຄົນເບິ່ງ. ຕອນບຸນກິນຈຽງອາດຈະໄດ້ຖ່າຍ ແອບຖ່າຍຄລິບສັ້ນເຮົາຢູ່. ໂອ້ ຕ ອນໃສ່ຊຸດມົ້ງ ຕອນເຜີໆ ນ້ອງປາເຢັງອາດຈະລັກຖ່າຍເນາະ ເຫັນບໍ່? ບໍ່ເຫັນເທື່ອ. ບໍ່ ລັກຖ່າຍ ລັກຖ່າຍຊື່ໆ ໃຜຊິເຫັນ? ບໍ່ໄດ້ສ່ອງເບິ່ງເຟສອ້າຍນີ້ຊັ້ນນະ. ຫາ ລັກຖ່າຍນ້ອງເດ້ ຖ່າຍນ້ອງປາເຢັງເດ້. ໂອ້ໂຫ ລັກຖ່າຍຕອນເຜີໆນີ້ ເຂົາຈຶ່ງງາມ ຜູ້ສາວ. ສ່ວນຫຼາຍ ລັກຖ່າຍນ້ອງປາຕອນເຜີໆ ໃຫ້ນ້ອງປາ. ຮະ? ໂອ້ໂຫ ກຳລັງຈົກຂີ້ດັງ ແກະຂີ້ດັງຢູ່ບໍ່ໄດ້ເດີເນາະ ຕອນເຜີໆ. ຖ່າຍເຜີໆນະ. ຄືເຂົາເຈົ້າເຮັດຄລິບຕະຫຼົກວ່າ ເບິ່ງຮູບເຜີເຂົາ ແລ້ວກະຮູບເຜີເຮົາ. ໂອ້ ສົມພໍນຳເຕັມໄວເລີຍເນາະ ຊອຍບັກຍາວໆເນາະ. ນ້ອງປາເອົາ ອາດຕັດມານ້ອງຊອຍເດີ. ໄດ້ ໄດ້ບໍ່? ອຸ້ຍ ແມ່ນຫຍັງ? ພໍແລ້ວບໍ່? ໄປ ພໍແລ້ວ. ເຕັມແລ້ວບໍ່? ເຕັມແລ້ວ. ຜູ້ໜຶ່ງຊອຍ ຜູ້ໜຶ່ງຕັດມາແບບນີ້ຄືຊິໄວຢູ່ເນາະ. ແມ່ນ ໄວຢູ່. ແມ່ນບໍ່? ແມ່ນ. ເຕັມແລ້ວເນາະ. ເຕັມແລ້ວ. ພໍດີເນາະ ໃສ່ນ້ຳເຕັມເລີຍ. ຄົນກິນໄດ້ບໍ່? ຮະ? ບ່ອນນີ້ຄົນກິນໄດ້ບໍ່? ໄດ້ ຄັນກິນໂຕແບບ ບໍ່ແມ່ນ ກິນແບບໃດ? ຮະ? ບໍ່ແມ່ນເຂົາເຈົ້າເອົາໄປເຮັດເອາະຫວາ ເອາະບ່ອນຊີ້ຫວາ ແມ່ນບໍ່? ມັນມີຫຼາຍແບບຢູ່ ກິນແບບຄົນບໍ່ກິນເນຍ ຄັນປາກກໍໄດ້. ໜ້າຈະໄດ້ ເອົາ ເອົາເບົາມັນ ເບົາອ່ອນມັນ ອ່ອນ. ເອົາ ອາຍາບໍ່ໄດ້ຕັ້ງເຮືອນຢູ່ນີ້ເລີຍຊັ້ນນະ? ບໍ່ ບໍ່ໄດ້ຕັ້ງ. ຮະ? ບໍ່. ມີແຕ່ນ້ອງປາເຢັງ ອະນາຄົດເອົາຜົວກໍຢູ່ນຳແມ່ເນາະ. ແມ່ນ ຮະ? ແມ່ນ. ຫຼືວ່າຢູ່ນຳຜົວ? ບໍ່ມີໃຜເບິ່ງແມ່. ໂອ້ ຄັນບໍ່ມີໃຜ ບໍ່ ນ້ອງມາຢູ່ ບໍ່ມີໃຜເບິ່ງແມ່ກໍຢູ່ນຳແມ່. ແມ່ເນາະ. ແມ່ນ. ຕ້ອງເອົາຜົວກໍໄດ້ເນາະ. ແມ່ນ ເອົາຜົວກໍໄດ້. ເຫງົາກັນເນາະ. ບໍ່ ໄປງານດອງແລ້ວບໍ່ອິດສາເພື່ອນບໍ່ ໝູ່ບໍ່ ສ່ຽວບໍ່? ບໍ່ອິດສານະ. ໂອ້ ເຂົາໄດ້ຜົວແລ້ວ ເຮົາຍັງບໍ່ໄດ້ ບໍ່ຄຶດ ບໍ່ໄດ້ຄຶດບໍ່? ຮະ? ບໍ່ ບໍ່ໄດ້ອິດສາຫຍັງເລີຍ. ເອົ້າ ອິດສາ ຫຶ? ຂຶ້ນມາແມ. ຂຶ້ນນີ້ບໍ່? ບໍ່ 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 ຢືນ ຢືນ. ບໍ່ ບໍ່ແມ່ນຢືນນີ້ເດ້. ເອົາຂຶ້ນມາແມ. ເອງກໍບອກໃຫ້ຢືນຂຶ້ນ ຢືນຂຶ້ນ ຢືນຂຶ້ນ ຢືນຂຶ້ນກ້ວຍ ນ້ອງປາ. ມາ ນ້ອງປາເອົາຜູ້ດຽວໄດ້. ຮະ? ປາເອົາຜູ້ດຽວໄດ້. ອໍ ຊຳນິຊຳນານແລ້ວເນາະ. ໄປທາງນີ້ໄປ. ໄປທາງໃດ? ອັນນີ້ ອັນນີ້ບໍ່? ໂອ້ ຫາບໍ່ຕັດອຸ້ມໄປເດ້ເນາະ. ຕອນນັ້ນນ້ອງປາເຢັງວ່າອັນມີອັນພະຍານາກຢູ່ນີ້ເນາະ. ຮະ? ນ້ອງວ່າມີພະຍານາກຢູ່ນີ້ເດ້. ພະຍານາກ ຮະ? ພະຍານາກ ພະຍານາກ ມັງກອນນະ. ໂອ້ ຮະ? ພະຍານາກ ໄດ້ຍິນວ່າພະຍານາງຊີ້. ໂອ້ ພະຍານາກ ພະຍານາກ. ບໍ່ມີ. ໂອ້ ເຂົາບີບແກລົດໂຄດມ່ວນເລີຍ. ໄປຊື່ໆຫວາ? ໄປທາງນີ້ບໍ່? ໄປທາງນີ້ໄປກໍໄດ້. ໄປທາງນີ້ກໍໄດ້ນະ ທາງເກົ່ານະ. ທາງເກົ່າ. ມັນຈຶ່ງເຮັດນ້ອງປາເຢັງງາມດີເນາະ. ຫົວຄານີ້ມີຫຼາຍບໍ່? ຫຶ? ຫົວຄານີ້ ບໍ່ແມ່ນຕິ? ມີຢູ່. ແມ່ນບໍ່? ແມ່ນ. ໄດ້ຢູ່. ອົບຊີ້ນໜູກິນ. ນ້ອງປາກິນໜູບໍ່? ກິນ. ອໍ ໂອ້ ໄກ່ນ້ອງປາຫຼາຍເນາະ. ຫຼາຍເລີຍ. ໂອ້ ອັນນີ້ຄືແບບ ຖິ້ມໄວ້ນີ້ຊັ້ນ ນ້ອງປາ. ວ່າຊິຈູດ ແຕ່ວ່າບໍ່ໄດ້. ໂອ້ຍ ຊິຈູດບໍ່? ແມ່ນ. ນີ້ໃສ່ຄຸມຂີ້ເຫຍື້ອນີ້ ເຫັນບໍ່? ແມ່ນ. ໃສ່ຢູ່ນີ້. ອີກຕື່ມ ເດືອນຫຍັງ? ຫຍ້າຫຼາຍນະ ເດືອນ 8 ເນາະ. ແມ່ນ. ເດືອນ 8 ເດືອນ 9 ເນາະ ຫຍ້າຫຼາຍ. ແມ່ນ. ຊ່ວງເຂົາເຮັດໄຮ່ເຮັດນາເດ້. ຄືຕອນນັ້ນເສຍຫຍ້າ ຍັງວ່າແທ້ຫຍ້າ ບໍ່ທັນເຫັນນ້ອງ ໄປເລີຍ. ບໍ່ທັນເຫັນນ້ອງປາເຢັງອັນ ເອົາຈັກຕັດຫຍ້າຊ້ຳເນາະ. ບໍ່ ປິ່ນມາທາງອ້າຍ ປິ່ນມາທາງ ເອີ ເຫັນບໍ່ ມໍ່ໆ ແລ້ວເດີ. ຍິ້ມ ອໍ ໂຄດງາມເລີຍ. ຜູ້ບ່າວທັກມາຈີບແຖວ ແມ່ ຕົ້ມແກ້ວເນາະ ເນາະ ຊິ ຕົ້ມຢູ່ເທິງນີ້ຫວາ? ຮະ? ມີຕົ້ມຢູ່ເທິງນີ້ຫວາ? ເອີ ຕົ້ມຢູ່ເທິງນີ້ຫວາ? ຕົ້ມບອນ ບອນ ຕົ້ມບອນ. ບອນອັນນີ້ຄົນກິນໄດ້ບໍ່? ນີ້ນະ ໂຕ ເຄີຍກິນບໍ່? ໂຕດຳນີ້ບໍ່ໄດ້ ບໍ່ເຄີຍກິນ. ອໍ ມັນຄັນບໍ່? ໂຕກິນໄດ້ແຕ່ໃບໜໍ່. ໂອ້ ແມ່ ເອົາແລ້ວກໍແມ່ເຮັດເຫລອ? ເອົາຫຍັງ? ເອົາໝໍ້ບໍ່? ມັນຕ້ອງຈະໄດ້ໜໍ່ນະ. ເອີ ໝໍ້ໃຫຍ່ຫັ້ນບໍ່? ເອີ ເອົາໝໍ້ນ້ອຍຕົ້ມບໍ່? ມັນນ້ອຍໂພດຕິ ບອນຫຼາຍນະ. ກໍຄ່ອຍໆ ເອົາໃສ່ ແຕ່ມັນບໍ່ຫຼາຍໂຕແລ້ວເນາະ ຍັງໂຕດຽວນະ ຍັງແຕ່ໂຕດຽວເນາະ. ໂຕໃຫຍ່ມີແຕ່ໂຕດຽວ. ອໍ ໂຕໃຫຍ່ຍັງໂຕດຽວ ໂຕນ້ອຍບໍ່? ໂຕນ້ອຍຍັງສາມໂຕ. ອໍ ໂຕນ້ອຍສາມໂຕ. ໂຕກະເທີນບໍ່? ໃຫຍ່ສ່ຳນີ້ ສ່ຳໝໍ້ນີ້ບໍ່? ໂຕກະເທີນແທ້ຍັງໜຶ່ງໂຕ ໂຕນ້ອຍຍັງສອງໂຕ. ອັນນີ້ແມ່ນຫຍັງນີ້? ປືນນະ. ປືນຕີນນະ ບໍ່ຮູ້ ບໍ່ຮູ້ ຊິຖາມອາຍາ. ໄມ້ອັນນີ້ຊິເຮັດຫຍັງນະ ໄມ້ອັນນີ້? ຊິເຮັດເຮືອນນ້ອງປາເຢັງກັບແຟນຫວາ? ບໍ່ແມ່ນໄມ້ຊິເຮັດເຮືອນນ້ອງປາເຢັງກັບແຟນ. ມີ FC ມີ FC ອັນ ຖາມ ຄືນ້ອງປາເຢັງມີດິນຫຼາຍ ຄືບໍ່ຂາຍໃຫ້ນ້ອງປາຍົງແດ່ວ່າຊັ້ນ? ນ້ອງປາຍົງຢູ່ສູງຫຼາຍໂພດ. ເອີ ອັນນີ້ເຈົ້າ ແລ້ວອ້າຍຕອບເຂົາວ່າ ແມ່ນ້ອງປາເຢັງກໍມີລູກຫຼາຍ. ເອີ ມີລູກຫຼາຍ. ເອີ ຊິແບ່ງໃຫ້ລູກເບິດ ບໍ່ມີແລ້ວ. ຄັນມີນີ້ກໍມັນຢູ່ບ່ອນງາມແລ້ວມັນແພງຊີ້ນະ ອາຈານ. ບໍ່ມີງົບຊື້ຫັ້ນນະ ແພງ. ລູກຫຼາຍຄົນເນາະ. ຈັກໜ້ອຍກໍນ້ອງປາເຢັງເອົາຜົວມາກໍມີລູກມີຫຼານເນາະ. ປັນໃຫ້ປາເຢັງເດ້. ເອີ ນ້ອງປາເຢັງ ນ້ອງປາເຢັງຢູ່ໃສ? ນ້ອງປາເຢັງນະ ດິນນ້ອງປາເຢັງຢູ່ໃສ? ຢູ່ເທິງພຸ້ນ. ຮະ? ຢູ່ເທິງພູພຸ້ນບໍ່? ຢູ່ສູງກວ່າ ອ້າວ ຢູ່ສູງ ບ່ອນອັນນ້ອງປາຍົງເຂົາຢູ່ລະຕິ ນະ. ອ້າວ ສວນນີ້ເດ້ ປັນໃຫ້ອ້າຍພຸ້ນ. ປັນໃຫ້ອ້າຍເຂົາ. ອ້າຍຜູ້ໃດ? ອ້າຍຢາບໍ່ ຫຼືວ່າອ້າຍ? ອ້າຍຢາເດ້ ອ້າຍປໍເດ້ ອ້າຍອົງເດ້ ສາມຄົນ. ສາມຄົນເນາະ ອ້າຍປໍ ອ້າຍອົງເນາະ. ເອົ້າ ຊັ້ນເຂົາມາ ຊິມາຢູ່ນີ້ບໍ່? ມາ. ເອີ ຊັ້ນນ້ອງປາເຢັງກະຢູ່ນຳຜົວ ເອີ ຢູ່ບ້ານພວກກະໄດ້. ຄັນວ່າຜົວບໍ່ມີດິນດອນກໍມາຢູ່ນີ້. ຜົວມີກໍ ຢູ່ໃສກໍໄດ້. ຢູ່ໃສກໍໄດ້ເນາະ. ຢູ່ຕ່າງປະເທດ ໄດ້ ໄດ້ ຕ່າງປະເທດ. ເອີ ໄດ້ ຄັນເຂົາເອົາຫັ້ນນະ. ຮະ? ໄດ້ ຄັນເຂົາເອົາ. ນ້ອງປາ ຍິ້ມມື້ໜຶ່ງກ່ອນເນາະ. ໂອ້ ມຸມນີ້ງາມແລ້ວນະ ນີ້ ງາມຄືແມ່ ນັ້ນ. ປານນີ້ນ້ອງປາຍົງມາແລ້ວຕິ ໄປກິນຕຳກັບສ່ຽວໃຈ ສ່ຽວດວງໃຈ. ຕີນແມ່ນ້ອງປາເຢັງນີ້ ເປັນຈັ່ງໃດເນາະ? ຄົບແລ້ວບໍ່? ຄົບແລ້ວບໍ່? ສັກຢານ ຍັງສອງເຂັມ. ຍັງຢູ່ບໍ່? ຍັງສອງເຂັມ ຍັງ ວັນທີ 23 700,000 ເນາະ. ເອີ ສອງເຂັມ 700,000 350,000 ຕໍ່ເຂັມໜຶ່ງ. ໄປເຂັມທີສີ່. ອໍ ແລ້ວກໍກິນນະ ເວລາຕຶກນີ້. ແລ້ວພະຍາດອັນເກົ່າອັນເດ ປະດົງຄໍເດ? ປະດົງຄໍກໍຍັງບໍ່ດີເທື່ອ. ບໍ່ດີເທື່ອ. ອໍ ແຕ່ມັນກະຫ່ຽວໆ ມາເນາະ. ມັນບໍ່ໃຫຍ່ເຄີຄືມື້ນັ້ນເດ້ເນາະ. ແມ່ນເດ້ພີ່ນ້ອງເນາະ. ແຕ່ວ່າແມວທີ່ກັດແມ່ນ້ອງປານັ້ນເສຍແລ້ວ ມັນແລ່ນຕຳລົດ. ເອີ ແລ່ນມາຕຳລົດ. ລັດຕຳໃສ່ລົດ ລົດຫຍັງ? ລົດໃຫຍ່ຢູ່. ລົດໃຫຍ່. ອໍ ຢູ່ພຸ້ນບໍ່? ມັນບໍ່ໄດ້ຢຽບຕິ? ຕຳ. ບໍ່ ສະເດັດມາເສຍເລີຍ. ມັນເມົາແດດ ມັນຕາກແດດຢູ່ນີ້. ດຽວໄປເອົານ້ຳມາໃຫ້ກິນນະ. ນ້ຳນີ້ກິນບໍ່ໄດ້ບໍ່ ປ້າ? ກິນບໍ່ໄດ້. ຮະ? ອັນນີ້ນ້ຳ ນ້ຳບາດານບໍ່? ນ້ຳສ້າງບໍ່? ດູດມາເນາະ. ສາຍມັນຢູ່ໃສນະ? ບໍ່ ສາຍນ້ຳ ເອີ ສາຍນີ້ ນີ້ບໍ່? ອໍ ເຢັນດີເນາະ. ອັນນີ້ຈັກລິດນີ້? 150 ລິດ ບໍ່ຮອດ 200 ເນາະ 150 ລິດ. ໃຫຍ່ກວ່ານີ້ 200 ໄປຊື້ໃຫ້ອັນນ້ອງໃໝ່ຢູ່ຫ້ວຍສະແງມຫັ້ນນະ ເພິ່ນກໍເຮັດຫ້ອງນ້ຳໃຫ້. ຕົວນັ້ນເທົ່າໃດ? 300,000 ປາຍ 300,000 ປາຍ 400,000 ນີ້. ປ້າ ທ້ອງຟ້າໂຄດງາມເລີຍ. ນ້ອງປາສູງຄືແມ່ເນາະ ນ້ອງປາເຢັງ. ແມ່ຂີ້ລັກ ຂີ້ລັກ ວ່ານ້ອງປາເຢັງສູງຄືແມ່ນະ. ແຕ່ອາຍາຄືສູງຊັ້ນນະ. ອ້າຍອົງເດ້ ອ້າຍອົງສູງບໍ່? ອ້າຍປໍເດ້? ອ້າຍປໍກໍຄືອາຍາ ບໍ່ ບໍ່ເຫັນອ້າຍປໍອ້າຍນັ້ນ. ອາຍາແມ່ນອ້າຍກົກແລ້ວເນາະ ອ້າຍກົກແລ້ວເນາະ. ອໍ ອາຍາຜູ້ທີໜຶ່ງ ຜູ້ທີສອງມາກໍອ້າຍອົງບໍ່? ອໍ ຜູ້ທີສາມກໍອ້າຍປໍ. ຕໍ່ມາກະຜູ້ທີສີ່ກະ ຜູ້ທີ ເອື້ອຍໄຊ ກໍມີລູກຊາຍສີ່ຄົນ. ໂອ້ ຜູ້ທີສາມ ອໍ ຂອບໃຈເດີ ຂອບໃຈ ໂອ້ ຂອບໃຈ. ຜູ້ທີສາມມັນບໍ່ຢູ່ ມາກິນແຈ່ວ ເສຍຊີວິດ. ຜູ້ທີສີ່ ຜູ້ທີຫ້າ ຜູ້ທີຫົກ. ຜູ້ໃດເສຍ? ຜູ້ທີສາມ ຜູ້ທີສາມບໍ່? ກັບຜູ້ຊາຍ ສີ່ຊາຍ ສີ່ຊາຍບໍ່? ຖັດຈາກອັນ ອ້າຍອົງແມ່ນບໍ່? ຖັດຈາກອ້າຍອົງເນາະ. ເອີ ເສຍແລ້ວກໍມີອີກຕື່ມຜູ້ໜຶ່ງແມ່ນອ້າຍປໍ. ຜູ້ອັນ ອ້າຍອອງຜູ້ທີສອງ ຜູ້ທີສາມຜູ້ເສຍ. ອໍ ຜູ້ເສຍ ເອີ ຫັ້ນແຫຼະ ຜູ້ເສຍ ເສຍ ກໍເສຍອັນຍົງກໍ 4-5 ປີ. ເຂົ້າໂຮງຮຽນ ມ.5 ແລ້ວ ໄປເຂົ້າໂຮງຮຽນຢູ່ເມືອງພຽງ. ອໍ ໄປຕຳລົດຢູ່ເມືອງພຽງ. ອໍ ພຸ້ນບໍ່? ອໍ ຍັງຢູ່ນີ້ເນາະ. ໂອ້ ສະໄໝນັ້ນນີ້ເປັນຈັ່ງໃດນະ? ສະໄໝນັ້ນເຂົາ ເປັນທຳມະຊາດແຮງນະ ສະໄໝນັ້ນເນາະ ແມ່ນບໍ່? ເປັນຫໍເຮືອນເຂົານີ້ ຍັງບໍ່ມີແບບນີ້ເທື່ອບໍ່ເນາະ ແມ່ນບໍ່? ຕອນນັ້ນນະ ກໍຄືນີ້ ແຕ່ວ່າຢູ່ບ້ານເຮົານີ້ບໍ່ມີ ມ.7 ເທື່ອ. ບໍ່ມີ ມ.7 ບໍ່? ປີ 2014 15 ຕິ ແມ່ນແຫຼະ. ມີແຕ່ ມ.1. ມ.1 ຮອດ ມ.4. ໂອ້ ໄປຕໍ່ ມ.5 ຢູ່ພຸ້ນ. ລົດໃຫຍ່ຕຳບໍ່? ມັນໄປຕຳລົດ. ຮະ? ມັນຂີ່ລົດໄປຕຳ ລົດຈັກ ລົດຈັກລາວຕຳເຂົາ. ລົດຈັກໄປຕຳລົດຮອນໄດເຂົາ. ອໍ ເຂົາຈອດໄວ້ບໍ່ ຫຼືຈັ່ງໃດ? ເຂົາມາກ່ຽວເຂົ້າ ແລ້ວເຂົາຈອດ ແລ້ວເຂົາປິ່ນໄປທາງພຸ້ນ. ອໍ ລາວໄປ ລາວເຂົ້າໂຮງຮຽນຮອດ 12 ໂມງ ແລ້ວລາວກັບຄືນມາກິນເຂົ້າຢູ່ພີ້ ກິນເຂົ້າຢູ່ພີ້. ອໍ ແລ້ວປະມານ 1 ໂມງໄປ ແລ້ວລາວແລ່ນຢູ່ພີ້ໄປ. ອໍ ຢູ່ພີ້ໄປ ແລ້ວໄປຕຳລົດ. ໄດ້ຫຼາຍປີແລ້ວເນາະ. 20 ປາຍ 10 ປີ ໄດ້ 11 ປີ. 11 ປີແລ້ວ. ປີ 2015 ເດ ນີ້ 26 ແລ້ວເດ. 10 ປີ. ຫຶ? ກິນມັນ. ເອື້ອຍລີວ່າມັນຈັກວ່າຊັ້ນ ມັນຈັກ ພາສາຍວນ. ພາສາເຮົາເອີ້ນມັນຈັກ. ມັນຈັກ ມັນແກ້ວ ມັນເຜົາ. ນ້ອງປາເຢັງແມ່ນລູກສາວຫຼ້າເນາະ. ແມ່ນ. ສາວຫຼ້າ ນັ້ນຍັງເຂົ້າໂຮງຮຽນຢູ່ແມ່ນບໍ່? ແມ່ນ. ເອີ ເຂົ້າໂຮງຮຽນຢູ່ ມ.7 ຈົບປີນີ້ແລ້ວເນາະ. ນ້ອງປາເຢັງໄປຫຍັງນະ? ອໍ ເອົາໄມ້ດ້າມມາຄົນບໍ່? ມາຄົນໃຫ້ຢອກໃນຄຽດເລີຍ. ບໍ່ ບໍ່ຄຽດ. ຜູ້ສາວທີ່ອ້າຍເຄີຍຖ່າຍມາ ຄຽດ ໂທຫາແລ້ວວາງສາຍໃສ່. ທຸກຄົນ. ໄປແລ້ວປານນັ້ນ. ຫາຜູ້ບ່າວເບິ່ງ. ກິນໄໝນ້ອງປາ? ຢູ່ບ້ານອ້າຍນີ້ລະຫຼາຍແຮງ. ຢູ່ບ້ານນ້ອງປາແຮງບໍ່ມີ. ຢູ່ບ້ານນ້ອງປາ ບໍ່ມີເນາະ. ບໍ່ມີ. ຫຼາຍຈົນໄດ້ຜັກກົກ. ຢູ່ບ້ານອ້າຍນີ້ມັນເປັນກົກ ມັນເປັນຕົ້ນ ມັນເປັນເຄືອ. ມື້ອື່ນນ້ອງປາຂາຍມັນແກ້ວບໍ່? ຂາຍ. ອໍ ມາອຸດໜູນ ມາຊື້ຊ່ວຍນ້ອງປາເຢັງແດ່ເດີເນາະ. ແມ່ນ. ນ້ອງປາເຢັງຂາຍມັນແກ້ວເດີ ມື້ອື່ນເດີເນາະ. ໂອເຄ ມື້ນີ້ນ້ອງປາເຢັງກະ ໂອ້ ຄືຊິເມື່ອຍຄັກເນາະ ໄປງານດອງມາ ກິນເບຍມາ ເມົາ ເຮົາໄປເອົາບອນອີກເນາະ. ເອົາບອນເກືອ ຕົ້ມໃຫ້ໝູກິນເນາະ. ແມ່ນ້ອງກຳລັງຄົນໆ ປິ່ນໆ ຢູ່ເນາະ. ດຽວອ້າຍກັບກ່ອນເນາະ. ບໍ່ແມ່ນກັບດອກ ໄປຫານ້ອງປາຍົງກ່ອນ. ນ້ອງປາຍົງກັບນ້ອງໃຈໜ້າຈະມາແລ້ວແຫຼະ. ວັນນີ້ກໍມາແວະຫຼິ້ນນຳນ້ອງປາເຢັງ ຢ້ານມື້ແລງຊິບໍ່ມີຄລິບລົງ ກໍເລີຍມາຖ່າຍນ້ອງປາເຢັງໃຫ້ FC ໄດ້ເບິ່ງ. ງາມຄືເກົ່າ ຂະຫຍັນຄືເກົ່າເດີ ນ້ອງປາເຢັງເດີ. ໂອ້ ກໍມີ FC ຫຼາຍຄົນໄດ້ຖາມຄ່າດອງວ່າຊັ້ນ. ຖາມຄ່າດອງ. ຈັກລ້ານນະ? ຖາມແມ່. ຄ່າດອງ. ຕົວຢ່າງ ສົມມຸດ ອັນນີ້ເຮົາກະບໍ່ແມ່ນວ່າເປັນຄລິບເປີດໃຈເດີ ເພາະວ່າມີ FC ຫຼາຍຄົນໃຫ້ຖາມອະນາຄົດ ນ້ອງປາເຢັງຫາເອົາຜົວນີ້ ຄ່າດອງແພງບໍ່? ກະເອົາ ຫຼາຍກະເອົາຫຼາຍ ໜ້ອຍກະເອົາໜ້ອຍ ຕາມໃຈຜູ້ໃຫ້. ແມ່ວ່າ ເອົາໃຫ້ສ່ຳໃດກໍໄດ້ເນາະ ຈັ່ງຊີ້ ປະມານນັ້ນແຫຼະເນາະ. ເອົາໃຫ້ໜ້ອຍກໍເອົາໜ້ອຍ ເອົາໃຫ້ຫຼາຍກໍເອົາຫຼາຍ ແລ້ວແຕ່ລູກເຂີຍ. ແມ່ນ. ຊິລັກບອກຜູ້ບ່າວກ່ອນ ຜູ້ໃດແອບມັກນ້ອງປາເຢັງແລ້ວ ຊິບອກໃຫ້ເຂົາເອົາໃຫ້ແຕ່ 100,000 ກີບ ຄ່າດອງ. ແມ່ວ່າເອົາ ເອົາຫຼາຍກໍເອົາຫຼາຍຈັ່ງຊີ້ເນາະ. ບາງຄົນຊິແຕ່ງເອົາເປັນ 400-500-600 ລ້ານພຸ້ນ ແຕ່ຢ້ານແຕ່ນ້ອງປາເຢັງບໍ່ມັກຊີ້. ໂອເຄ ພີ່ນ້ອງເນາະ FC ຫຼາຍຄົນກໍອາດຈະຮູ້ແລ້ວເນາະ ຄ່າດອງເນາະ ເອົາໃຫ້ສ່ຳໃດກໍໄດ້ວ່າຊັ້ນ ເອົາໃຫ້ 500 ກີບກໍໄດ້ ໄດ້ບໍ່? ໄດ້. 500 ກີບ 1,000 ກີບ 1,000 ກີບກໍໄດ້ເນາະ ແມ່ນ້ອງປາເຢັງເນາະ. 500 500 ກໍໄດ້. 200 ກີບ. 500 ບາດຕິ? 500 ບາດກໍມີແຕ່ 300,000 ຕິ. ໂອເຄ ເອົາ ບາຍບາຍ ນ້ອງປາເຢັງ. ບາຍບາຍ. ເຈີກັນໃໝ່ເນາະ ເຈີກັນຄລິບໜ້າເດີ. ໂດຍ ເຈີກັນຄລິບໜ້າເດີ ເຈີກັນມື້ອື່ນເດີ ວ່າຊັ້ນ. ເຈີກັນມື້ອື່ນເດີ. ປາເຢັງຂາຍມັນແກ້ວຢູ່ແຄມທາງ. ໂອເຄ ພີ່ນ້ອງເນາະ ເອົາຢູ່ດີມີແຮງເບິດສູ່ທຸກຄົນເນາະ ແລ້ວກະນ້ອງປາເຢັງ ແລ້ວກະແມ່ນ້ອງປາເຢັງເດີ ໃຫ້ດີໄວໆເດີ ໃຫ້ດີໄວເດີ ຕີນເດີ ໃຫ້ເຈັບຂາ ໂດຍ ທັງເຈັບຕີນເນາະ ບໍ່ສະບາຍເດີ ໃຫ້ດີໄວໆເດີ. ໂດຍ ແມ່ນ້ອງປາເຢັງໝັ້ນແຮງເນາະ ທັງລູກ ທັງແມ່ທັງລູກເນາະ. ໂອເຄ ບາຍບາຍ ຕື່ມຮອບສອງ. ໂອເຄ ພີ່ນ້ອງເນາະ ໄປ ເຈີກັນໃໝ່.